ຜ່ານມາຕອນນີ້ເນາະ ກໍຈະເປັນດ່ານກວດຂອງຊາວໜຸ່ມເນາະ ເພິ່ນກໍເຮັດໜ້າທີ່ຂອງເພິ່ນໃນການຮັກສາຄວາມປອດໄພ. ເຊິ່ງນັ້ນບໍ່ແມ່ນເປົ້າໝາຍຂອງເຮົາ ເປົ້າໝາຍຂອງເຮົາກໍຄືໄປເບິ່ງເນາະ ຈຸດທີ່ແບບວ່າໄວລຸ້ນເຂົາເຈົ້າມັກໄປຖ່າຍຮູບ ເຊິ່ງບ່ອນນີ້ຜູ້ໃດມາລະຕ້ອງໄດ້ມາຖ່າຍຮູບບ່ອນນີ້ ເພາະວ່າເປັນບ່ອນທີ່ຮິດກັນອີ່ຫຼີ. ດຽວຊິພາໄປເບິ່ງວ່າມັນເປັນຈັ່ງໃດ. ຕອນນີ້ກະລົດຈະຫຼາຍໜ້ອຍໜຶ່ງ ເພາະມັນກໍເປັນແຄມທາງ. ດຽວໃຫ້ເບິ່ງພາບບັນຍາກາດເນາະ ທາງໃນບ່ອນນີ້ເລີຍ. ເປັນບ່ອນໜຶ່ງທີ່ແບບວ່າໄວລຸ້ນເນາະ ມັກຈະມາຖ່າຍຮູບ. ທຸກຄົນມານີ້ ທຸກຄົນຕ້ອງໄດ້ຖ່າຍຮູບ ບໍ່ຮູ້ວ່າເປັນອີ່ຫຍັງ. ດຽວຊິພາໄປເບິ່ງວ່າທາງໃນມັນເປັນຈັ່ງໃດ. ແລະ ເມື່ອກີ້ກໍເປັນໂຊນໜຶ່ງເນາະ ທີ່ແບບວ່າທຸກຄົນຈະໄດ້ໄປຖ່າຍຮູບເນາະ ແບບວ່າງານໜຶ່ງມັນຈະມີໃຫ້ໜຶ່ງແຫຼະ ໄປແລ້ວເຂົາກໍຈະຖ່າຍຮູບໄວ້ໄປເປັນທີ່ລະລຶກ. ຊິພາມາເລາະທາງໃນຕໍ່ເປັນຈັ່ງໃດ.